ທ່ານ ອຸດອນ ສອນສຸລິນ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງທ່າພະບາດ ໄດ້ລາຍງານການນຳພາຊີ້ນຳວຽກງານຮອບດ້ານການພັດທະນາເສດຖະກິດສັງຄົມຂອງເມືອງ 6 ເດືອນຕົ້ນປີ 2026 ມີຫຼາຍວຽກງານທີ່ພົ້ນເດັ່ນ, ບົດຮຽນທີ່ສາມາດຖອດຖອນໄດ້. ໃນນັ້ນເນັ້ນຫ້າຂໍ້ຄົງຄ້າງສຳຄັນທີ່ຕ້ອງເອົາໃຈໃສ່ແກ້ໄຂຢ່າງເຂັ້ມງວດຄື ບັນຫາປາກົດການຫຍໍ້ທໍ້ໃນສັງຄົມ. ເຖິງວ່າໄດ້ສຸມໃສ່ແກ້ໄຂຢ່າງຕັ້ງໜ້າ, ແຕ່ປາກົດການຫຍໍ້ທໍ້ ເປັນຕົ້ນແມ່ນບັນຫາຢາເສບຕິດ ແລະ ອຸບັດຕິເຫດທາງທ້ອງຖະໜົນຍັງເກີດມີຢ່າງຕໍ່ເນື່ອງ. ການເກັບລາຍຮັບ ແລະ ການຜະລິດ, ການລະດົມທຶນເຂົ້າໃນການພັດທະນາເສດຖະກິດສັງຄົມຍັງມີໜ້ອຍ, ການຈັດເກັບງົບປະມານບາງຂົງເຂດບໍ່ບັນລຸຕາມແຜນ. ພ້ອມດຽວກັນ, ການຊຸກຍູ້ການຜະລິດເພື່ອທົດແທນການນຳເຂົ້າ ແລະ ການສົ່ງອອກຂອງໂຮງງານອຸດສາຫະກຳຍັງມີທ່າອ່ຽງຫຼຸດລົງ. ວຽກງານຄຸ້ມຄອງທີ່ດິນ, ການແກ້ໄຂບັນຫາທີ່ດິນຍັງຊັກຊ້າແກ່ຍາວ, ຫຼາຍພາກສ່ວນຍັງປັດຄວາມຮັບຜິດຊອບ, ທັງການຂຶ້ນທະບຽນ ແລະ ອອກໃບຕາດິນຕາມລະບົບຍັງບໍ່ທັນບັນລຸຕາມແຜນການ. ການຈັດຕັ້ງປະຕິບັດຕາແສງ ເນື່ອງຈາກເປັນວຽກງານໃໝ່ ຈຶ່ງພົບຄວາມຫຍຸ້ງຍາກໃນການປະສານງານກັບພາກສ່ວນທີ່ກ່ຽວຂ້ອງ, ສະຖານທີ່ ແລະ ອຸປະກອນຮັບໃຊ້ຍັງບໍ່ທັນພຽງພໍກັບຄວາມຮຽກຮ້ອງຕ້ອງການ. ການສຶກສາອົບຮົມການເມືອງແນວຄິດ, ການສຶກສາອົບຮົມໃຫ້ພະນັກງານ, ສະມາຊິກພັກ ແລະ ປະຊາຊົນຍັງບໍ່ທັນເລິກເຊິ່ງທົ່ວເຖິງ. ການຕິດຕາມການຮ່ວມຊີວິດການເມືອງຂອງໜ່ວຍພັກບາງໜ່ວຍຍັງບໍ່ທັນເປັນປົກກະຕິ. ເພື່ອສືບຕໍ່ພັດທະນາເມືອງໃຫ້ເຂັ້ມແຂງ, ໄດ້ກຳນົດຫົກທິດທາງແຜນການຈຸດສຸມໃນ 6 ເດືອນທ້າຍປີ 2026 ຄື ຮັກສາສະຖຽນລະພາບ ແລະ ຄວາມສະຫງົບ, ສຸມໃສ່ສ້າງເມືອງໃຫ້ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບຮຽບຮ້ອຍ, ເຂັ້ມແຂງໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຈັດຝຶກອົບຮົມ, ຫັດແອບ, ສ້າງກຸ່ມບ້ານສູ້ຮົບຕິດລຽນໃຫ້ໄດ້ສາມບ້ານ, ເດັດດ່ຽວແກ້ໄຂບັນຫາສີ່ເຖື່ອນ, ເກົ້າຫົວຂໍ້ວິທະຍາສາດຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ແລະ ຫຼຸດຜ່ອນປາກົດການຫຍໍ້ທໍ້. ຈັດຕັ້ງປະຕິບັດຄາດໝາຍມະຕິ, ສືບຕໍ່ປະຕິບັດບັນດາຄາດໝາຍສູ້ຊົນ ຕາມມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງ ແລະ ແຜນພັດທະນາເສດຖະກິດສັງຄົມຄັ້ງທີ 5 ຂອງເມືອງໃຫ້ສຳເລັດຕາມແຜນ. ເຂັ້ມງວດວຽກງານງົບປະມານ, ສູ້ຊົນຈັດເກັບລາຍຮັບເຂົ້າງົບປະມານໃຫ້ໄດ້ຕາມແຜນການ, ພ້ອມທັງຄຸ້ມຄອງລາຍຈ່າຍໃຫ້ຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ. ສົ່ງເສີມການຜະລິດກະສິກຳ, ສົ່ງເສີມການຜະລິດຕາມສາມເຂດຈຸດສຸມພັດທະນາຂອງເມືອງ ເພື່ອຮັບປະກັນສະບຽງອາຫານ ແລະ ເປັນສິນຄ້າ. ກໍ່ສ້າງຮາກຖານການເມືອງ, ລົງກໍ່ສ້າງຖານການເມືອງພັດທະນາຊົນນະບົດຮອບດ້ານ ຕາມເສັ້ນໃນສີ່ຄາດໝາຍ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ຕາມຫ້າດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາຕາມສີ່ດ້ານ. ພັດທະນາການສຶກສາ, ສາທາ ແລະ ວັດທະນະທຳ, ສືບຕໍ່ປະຕິບັດເປົ້າໝາຍສະຫັດສະຫວັດ, ສ້າງຄອບຄົວວັດທະນະທຳໃຫ້ໄດ້ 25 ຄອບຄົວ, ຝຶກອົບຮົມວິຊາຊີບໄລຍະສັ້ນໃຫ້ໄດ້ສາມບ້ານ, ພ້ອມທັງກະກຽມຮັບມື ແລະ ຊ່ວຍເຫຼືອໄພພິບັດທີ່ອາດຈະເກີດຂຶ້ນໃຫ້ທ່ວງທັນເວລາ. ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ 89 ສ່ວນຮ້ອຍ, ສ້າງສະມາຊິກພັກແຂງກວມ 99 ສ່ວນຮ້ອຍ. ວຽກງານຄະນະກຳມະການປົກຄອງຕາແສງ ສືບຕໍ່ສ້າງແຜນການເຄື່ອນໄຫວ, ແບ່ງຄວາມຮັບຜິດຊອບພະນັກງານຂັ້ນຕາແສງໃຫ້ລະອຽດ, ຍາດແຍ່ງແຫຼ່ງທຶນ ແລະ ອຳນວຍຄວາມສະດວກໃຫ້ນັກລົງທຶນຢູ່ພາຍໃນເມືອງທ່າພະບາດໃຫ້ຫຼາຍຂຶ້ນ.